ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນຂີ່ລົດໄປວຽກເນາະ, ຈະພາໄປເບິ່ງວ່າທາງໄປວຽກຂອງຂ້ອຍໃນແຕ່ລະມື້ຜ່ານຈຸດໃດແດ່ຂອງນະຄອນຫຼວງເນາະ. ດຽວເຮົາຈະບອກເປັນຈຸດເປັນຈຸດໄປເນາະ. ຕອນນີ້ກໍແມ່ນທາງກາງບ້ານເນາະ, ຢູ່ແຖວຮ່ອມເຮືອນຫັ້ນນະ, ມັນຈະເປັນທາງແບບນີ້. ຢູ່ທາງໜ້ານີ້ແມ່ນອັນເປັນບວກເປັນຂຸມ ຄືຕອນນັ້ນຂ້ອຍອັນຖ່າຍໃຫ້ເບິ່ງເນາະ, ບວກເລິກໆຫັ້ນນະ. ດຽວນີ້ເອົາມາຖົມແລ້ວ ມັນກໍຈະປະມານນີ້ເນາະ. ວິດີໂອມັນຈະສັ່ນເນາະ ເພາະວ່າອັນໃສ່ອັນບ່ອນໃສ່ໂທລະສັບຢູ່ລົດຫັ້ນນະ, ເພາະວ່າທາງມັນເປັນຂຸມເນາະ ມັນຈະບໍ່ນິ່ງເນາະ ມັນຈະສັ່ນ. ທາງດິນແດງກໍໄກເຕີບເດ້ ເທົ່າຊິຮອດເຮືອນເນາະ. ນີ້ອີກໜ້ອຍໜຶ່ງກໍຈະຮອດທາງດຳເນາະ ເປັນທາງປູຢາງຫັ້ນນະ. ນີ້ມາຮອດແລ້ວ. ອັນນີ້ແມ່ນອັນເສັ້ນທາງຮ່ອມ 5 ໜອງໜຽວເນາະ, ຮ່ອມ 5 ໜອງໜຽວ. ອັນເສັ້ນທາງເຮືອນຈັດສັນຫັ້ນນະ, ເຮືອນຈັດສັນຢູ່ແຖວນີ້ແຫຼະ. ນີ້ເດ້ ເຮືອນຈັດສັນເນາະ. ເຮືອນຈັດສັນໜອງໜຽວ ຈະເປັນອັນເຮືອນຮ້າງເນາະ ບໍ່ມີຄົນຢູ່. ຕອນນີ້ເຮົາກໍຂີ່ມາເລື້ອຍໆ ແລ້ວກໍຈະມາຮອດອັນແຍກຂວານີ້ ຈະເປັນອັນໂຮງຮຽນສຶກສາພິເສດເນາະ. ໂຮງຮຽນສຶກສາພິເສດຢູ່ບ້ານໜອງໜຽວເດີທຸກຄົນ, ເປັນອັນໂຮງຮຽນອັນຫູໜວກປາກກືກເນາະ. ເຂົາເຈົ້າຈະລົມກັນດ້ວຍພາສາມື, ເຊິ່ງແມ່ສ່ຽວມັນເປັນອັນສາວຄູຢູ່ຫັ້ນເນາະ, ເຫັນລາວເວົ້ານຳເຂົາເຈົ້າກໍໃສ່ມືແປັບໆໆຢູ່ວ່າ. ຕອນນີ້ເຮົາກໍໃກ້ຈະອອກໃສ່ທາງໃຫຍ່ແລ້ວເນາະ, ທາງອັນ ທາງ 13 ໃຕ້ ບໍ່ແມ່ນ 13 ເໜືອເນາະ. ທາງ 13 ເໜືອລະແມ່ນອັນ ຕັ້ງແຕ່ສ້າງສາມຫົວ ໄປເມືອງນາຊາຍທອງເນາະ, ລະຈະເປັນອັນ 13 ເໜືອເນາະ. ອັນນີ້ແມ່ນຮ່ອມ 5 ໜອງໜຽວເນາະ, ຮ່ອມ 5 ໜອງໜຽວ. ອັນນີ້ຈະເປັນສີ່ແຍກ. ອັນນີ້ກໍຄືປາກຮ່ອມ 5. ນີ້ຄື 13 ເໜືອ. ເປັນວັນອາທິດເນາະ, ລົດກໍຈະບໍ່ຫຼາຍເນາະ ສ່ຳສີເລັ່ງ. ອັນນີ້ຄືຕະຫຼາດໜອງໜຽວ. ຕະຫຼາດໜອງໜຽວໄປອີກໜ້ອຍໜຶ່ງກໍແມ່ນບ້ານນາເລົາ ແລ້ວກໍເປັນອັນໂຮງຮຽນນີ້ເດ້ ບ່ອນລົດໄປກີ້ນີ້ເນາະ, ນີ້ລ້ຽວຂວານີ້ເນາະ. ໂຮງຮຽນລູກແວ່ຫັ້ນທຸກມື້ ວັນຈັນຫາວັນສຸກ. ອອກຈາກຫັ້ນຈັ່ງວ່າຕໍ່ເນາະ ມຸ່ງໜ້າໄປຊື່. ແຍກນີ້ແມ່ນແຍກອັນທົ່ງໂປ່ງເນາະ, ລ້ຽວຂວາໄປແມ່ນໄປອັນໂຍທາ, ໂຍທາບ່ອນເຮັດປ້າຍລົດຫັ້ນນະ. ຕອນນີ້ເຮົາກຳລັງມຸ່ງໜ້າໄປສີໄຄເນາະ. ສີໄຄ ແລ້ວກໍເດີ່ນບິນວັດໄຕ ໄຟແດງຫັ້ນນະ. ເພາະວ່າເສັ້ນທາງຂອງເຮົາຈະໄປນີ້ເນາະ ນັບຕັ້ງແຕ່ໜອງໜຽວ, ໜອງໜຽວ, ທົ່ງໂປ່ງ, ອັນນາແຮ່, ສີໄຄ, ຫຍັງເກາະ ວັດໄຕ ປະມານນີ້ນະເນາະ. ຈົນຮອດພຸ້ນແຫຼະ ເກືອບຮອດວັດສີເມືອງພຸ້ນແຫຼະ ເສັ້ນທາງນີ້ທີ່ເຮົາໄປຊື່ໆໄປເລີຍຫັ້ນນະ. ຕອນນີ້ແມ່ນອັນຮອດສີໄຄເນາະ. ນີ້ບ່ອນລົດໃຫຍ່ອອກນີ້ແມ່ນອັນຕະຫຼາດໝາກໄມ້ຫັ້ນນະ ຕະຫຼາດອີ ເຂົາເອີ້ນຫຍັງເກາະ ໝາກໄມ້ສົດຫັ້ນນະ. ເບິ່ງຊ້າຍມືນີ້ບ່ອນລົດຈອດຫຼາຍໆນີ້ແມ່ນອັນຕະຫຼາດສີໄຄ. ແລ້ວຕໍ່ມານີ້ແມ່ນອັນວົງວຽນ ອີຫຍັງເກາະ ເກົ້າລ້ຽວ. ກາຍມາແລ້ວກໍຈະຮອດໄຟແດງນະບາດນີ້ ໄຟແດງເດີ່ນບິນເນາະ ເດີ່ນບິນສາກົນວັດໄຕ. ແຕ່ເຮືອນໄປຮອດໂຮງແຮມນີ້ປະມານ ເບິ່ງນຳແມັບຫັ້ນນະ ປະມານ 13 14 ກິໂລແມັດ. ອັນນີ້ແມ່ນອັນໄຟແດງເດີ່ນບິນເນາະ ໄຟແດງເດີ່ນບິນ ແລ້ວກໍຈະແມ່ນໄຟແດງອາກາດ. ອັນນີ້ແມ່ນປ້າຍບອກທາງຈະໄປ ຮອດໄຟແດງອັນນີ້ເນາະ ຖ້າລ້ຽວຊ້າຍໄປແລ້ວຈະໄປອັນຊັງຈຽງເນາະ ເຕສອງ ເຮົາໄປຊື່ເລີຍ. ອັນນີ້ມັນຈະຮອດແຍກອັນ ຈັກແຍກຫຍັງບຸ ຈື່ແຫຼະ ວ່າແຍກຊັງຈຽງບໍ່ ບໍ່ແມ່ນເນາະ ທີ່ແຍກຊັງຈຽງຢູ່ນີ້. ອັນນີ້ເຊເວັ່ນ ເຊເວັ່ນຄຸນຕາ. ອັນນີ້ແມ່ນແຍກອັນໂບດ ໂບດຫຍັງບຸ ໄຂວ້ຕີນການະ. ຕອນນີ້ເຮົາກໍໃກ້ຈະຮອດຊ້າງສາມຫົວເນາະ ສາມແຍກ ສາມແຍກຫຼືສີ່ແຍກວະ ສາມແຫຼະເນາະ ເອີ້ນສາມເດ້ ນີ້ເດ້ ເອີ້ນວ່າສາມແຍກ ສາມແຍກຊ້າງສາມຫົວ. ທີ່ເຫັນສູງໆຢູ່ນັ້ນລະແມ່ນອັນຕຶກທະນາຄານພັດທະນາລາວເດ້. ອັນນີ້ແມ່ນໄຟແດງພັດທະນາລາວ. ສູນໃຫຍ່ເດ້. ຕອນນີ້ກໍຮອດສີ່ແຍກວັດ ວັດຫຍັງເກາະ ວັດອິນແປງ. ອັນນີ້ລະແມ່ນທາງລົດເມເດີທຸກຄົນ ອັນເພິ່ນເຮັດແຍກເນາະ ປະຊາຊົນໃຫ້ໃຊ້ເລນໜຶ່ງເນາະ ລົດປະຊາຊົນເນາະ ອີກສອງເລນລະແມ່ນຂອງລົດເມ BRT ເນາະ ແລະກໍເຮັດແລ້ວ ແລະກະບໍ່ມີລົດແລ່ນຄືເກົ່າເນາະ ຍັງມີລົດປະຊາຊົນຈອດແຄມທາງຄືເກົ່າປົກກະຕິ. ບໍ່ຮູ້ວ່າມື້ໃດເພິ່ນຊິກຳນົດແຈ້ງການບໍ່ໃຫ້ໃຊ້ ເຊິ່ງເຮັດແບບນີ້ມາແຕ່ດົນແລ້ວ. ລົດປະຊາຊົນກໍຍັງແລ່ນແບບນີ້ປົກກະຕິ. ລົດເມຫັ້ນບໍ່ໄດ້ແລ່ນທາງນີ້ ແຕ່ວ່າແລ່ນອອກທາງອື່ນ ທາງທີ່ບໍ່ໄດ້ເຮັດໃຫ້ສະເພາະລົດເມເນາະ. ຕອນນີ້ເຮົາກໍຮອດໄຟແດງຫໍຄຳ. ອັນນີ້ກໍແມ່ນໄຟແດງອັນອີ່ຫຍັງເກາະ ໂຮງໝໍມະໂຫສົດ. ອັນນີ້ກໍແມ່ນສີ່ແຍກ ອັນເປັນສູນຮອນດ້າແຕ່ເກົ່າເນາະ. ຕອນນີ້ເຮົາກໍໃກ້ຈະຮອດແລ້ວເນາະ ເຮົາລ້ຽວນີ້ ອີກໜ້ອຍໜຶ່ງກໍຮອດແລ້ວ. ເອົາລະທຸກຄົນ ອັນມາຮອດນີ້ກໍມັນຊິຮອດໂຮງແຮມແລ້ວເນາະ ຊິໄດ້ສະຫຼຸບວ່າໃຊ້ເວລາປະມານ 20 ປາຍນາທີນີ້ແຫຼະ ບໍ່ຮອດ 30. ນີ້ ລ້ຽວຂວາ ນີ້ ລ້ຽວຂວາ ຮອດຮຽບຮ້ອຍ.